ສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຊະນະສົມບູນ ແມ່ນມີບັນຍາກາດຟົດຟື້ນ. ບັນຍາກາດການປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ທີ່ແຂວງຈຳປາສັກ ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ປະຈຳຢູ່ເມືອງຊະນະສົມບູນ ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 22 ກຸມພາ 2026 ເລີ່ມແຕ່ເວລາ 7 ໂມງ, ເຊິ່ງມີມວນຊົນຊາວເມືອງຊະນະສົມບູນ ຜູ້ມີສິດເລືອກຕັ້ງໄດ້ຮ່ວມກັນໄປປ່ອນບັດຕາມໜ່ວຍເລືອກຕັ້ງຂອງຕົນ ເພື່ອປະຕິບັດສິດ ແລະ ໜ້າທີ່ຂອງຕົນໃນຖານະເປັນພົນລະເມືອງລາວ ຢ່າງເປັນຂະບວນຟົດຟື້ນ, ໂດຍສະເພາະຢູ່ທີ່ໜ່ວຍປ່ອນບັດເລືອກຕັ້ງໜ່ວຍທີ 31 ບ້ານສະພາຍ, ບ້ານພັດທະນາປະຊາຊົນຢູ່ດີກິນດີ ກໍໄດ້ຈັດພິທີເປີດຂະບວນການປ່ອນບັດເລືອກຕັ້ງຢ່າງເປັນທາງການ, ເຊິ່ງພິທີໄດ້ຈັດຂຶ້ນຢູ່ທີ່ວັດຄຸ້ມສະພາຍໂພນແກ້ວ ທີ່ຂຶ້ນກັບບ້ານດັ່ງກ່າວ, ໂດຍມີທ່ານ ອຳໄຊ ພອນມະນີ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງ, ທ່ານ ສຸກສະຫວັນ ວຸດທິປັນຍາ ກຳມະການພັກເມືອງ, ເລຂາຄະນະພັກຮາກຖານຊີ້ນຳກຸ່ມບ້ານທີ 5 ທັງເປັນຫົວໜ້າໜ່ວຍເລືອກຕັ້ງທີ 31 ຂອງເມືອງ, ພ້ອມດ້ວຍບັນດາຜູ້ມີສິດປ່ອນບັດເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຊະນະສົມບູນ ແລະ ການນຳພັກລັດຂອງເມືອງ, ຕະຫຼອດຮອດພໍ່ແມ່ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງເຂົ້າຮ່ວມ. ທົ່ວເມືອງຊະນະສົມບູນມີພົນລະເມືອງທັງໝົດ 83,429 ຄົນ, ຍິງ 43,204 ຄົນ, ຜູ້ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວ 48,693 ຄົນ, ຍິງ 25,045 ຄົນ. ຜູ້ສາມາດປ່ອນບັດຢູ່ໃນແຕ່ລະບ້ານຂອງຕົນແມ່ນມີ 38,036 ຄົນ, ຍິງ 19,825 ຄົນ, ຜູ້ມີສິດປ່ອນບັດເລືອກຕັ້ງຢູ່ທ້ອງຖິ່ນອື່ນ 575 ຄົນ, ຍິງ 284 ຄົນ, ຜູ້ໄປເຮັດວຽກຢູ່ຕ່າງປະເທດມີ 10,082 ຄົນ, ຍິງ 4,935 ຄົນ, ຜູ້ມີສິດປ່ອນບັດເລືອກຕັ້ງທີ່ມາຈາກທ້ອງຖິ່ນອື່ນ 251 ຄົນ, ຍິງ 113 ຄົນ ແລະ ທົ່ວເມືອງມີໜ່ວຍປ່ອນບັດເລືອກຕັ້ງທັງໝົດ 41 ໜ່ວຍ. ທ່ານ ສຸກສະຫວັນ ວຸດທິປັນຍາ ເລຂາພັກຮາກຖານຊີ້ນຳກຸ່ມບ້ານທີ 5 ທັງເປັນຫົວໜ້າໜ່ວຍປ່ອນບັດເລືອກຕັ້ງໜ່ວຍທີ 31 ໄດ້ໃຫ້ສຳພາດວ່າ, ສຳລັບໜ່ວຍເລືອກຕັ້ງທີ 31 ຜູ້ມີສິດປ່ອນບັດເລືອກຕັ້ງທັງໝົດ 1,964 ຄົນ, ປະກອບມີສອງຄຸ້ມ ໜຶ່ງບ້ານ ຄື ຄຸ້ມສະພາຍກາງ, ຄຸ້ມສະພາຍໂພນແກ້ວ ແລະ ບ້ານນາຂວາງ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ ສຸກສະຫວັນ ວຸດທິປັນຍາ ໃນນາມຄະນະຮັບຜິດຊອບໜ່ວຍປ່ອນບັດທີ 31 ຂອງໜ່ວຍເມືອງຊະນະສົມບູນເນາະ. ຖືວ່າໜ່ວຍທີ 31 ຂອງເມືອງນີ້ ກະແມ່ນຕັ້ງຢູ່ຈຸດບ້ານສະພາຍໂພນແກ້ວເນາະ, ເຊິ່ງກວມເອົາສາມບ້ານເນາະ ຂອງປະຊາຊົນສາມບ້ານຫັ້ນ ກະຄືບ້ານສະພາຍຄຸ້ມກາງ, ບ້ານສະພາຍຄຸ້ມໂພນແກ້ວ ແລະ ບ້ານນາຂວາງ. ລະຈຳນວນຂອງຜູ້ມາໃຊ້ສິດນີ້ກະມີຢູ່ 1,964 ຄົນເນາະ. ຖືວ່າບັນຍາກາດໂດຍລວມນີ້ກະຖືວ່າພໍ່ແມ່ປະຊາຊົນກະໄດ້ມາໃຊ້ສິດຂອງຕົນຢ່າງພ້ອມພຽງຫັ້ນແຫຼະ. ກະຍ້ອນທັງຄະນະພັກ ອຳນາດການປົກຄອງເມືອງເນາະ ໄດ້ເອົາໃຈໃສ່ໃນການນຳພາຊີ້ນຳ ສະເພາະຂອງໜ່ວຍຂ້າພະເຈົ້າຫັ້ນແຫຼະເນາະ ໃນການເຜີຍແຜ່ບັນດານິຕິກຳຕ່າງໆ ເຮັດໃຫ້ພໍ່ແມ່ປະຊາຊົນມີຄວາມຮູ້ ແລະ ເຂົ້າໃຈເນາະ, ຈຶ່ງເຮັດໃຫ້ພໍ່ແມ່ປະຊາຊົນຫັ້ນມີສະຕິໃນການມາໃຊ້ສິດຂອງຕົນ ເພື່ອເລືອກເອົາຜູ້ແທນໄປຮັບໃຊ້ພໍ່ແມ່ພີ່ນ້ອງປະຊາຊົນຫັ້ນ ຢູ່ໃນສະພາຫັ້ນເນາະ, ກະຄືຜູ້ແທນປະຊາຊົນຂັ້ນ ສສຊ. ມື້ນີ້ກໍມີຄວາມຮູ້ສຶກພາກພູມໃຈຢ່າງຍິ່ງເນາະ ທີ່ເຮົາໄດ້ມາປ່ອນບັດຄັດເລືອກເອົາຜູ້ແທນຊຸດໃໝ່ ຊຸດທີ 10 ຂອງສະພາແຫ່ງຊາດ ແລ້ວກໍຂອງແຂວງເຮົາແມ່ນຊຸດທີ 5 ເນາະ ເພື່ອເລືອກຕັ້ງຄັດເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດ ເພື່ອໄປພັດທະນາປະເທດຊາດບ້ານເມືອງຂອງເຮົາ ເປັນຕົວແທນໃຫ້ແກ່ປະຊາຊົນ ໃຫ້ມີຄວາມກ້າວໜ້າຮຸ່ງເຮືອງຂຶ້ນໄປເລື້ອຍໆເນາະ. ເຈົ້າ ຖືວ່າບັນຍາກາດໃນມື້ນີ້ ມື້ປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ນີ້ ເຫັນວ່າພໍ່ແມ່ປະຊາຊົນຢູ່ໃນໜ່ວຍທີ 31 ຂອງບ້ານໃຫຍ່ສະພາຍ ແມ່ນວ່າມີຄວາມຕື່ນຕົວເນາະ ມາເລືອກຕັ້ງເອົາຜູ້ແທນເຂົ້າໃສ່ສະພານີ້ ກໍຖືວ່າແຕ່ເດິກແຕ່ເຊົ້າພຸ້ນແຫຼະເນາະ ມີຄວາມເບີກບານມ່ວນຊື່ນມາຢ່າງຟົດຟື້ນດຸເດືອດ. ມື້ນີ້ອັ່ງອໍຢູ່ໃນສະຖານທີ່ບ່ອນປ່ອນບັດເລືອກຕັ້ງນີ້ເນາະ ກໍຖືວ່າເຫັນໄດ້ຄວາມສະໝານສາມັກຄີ ເຫັນໄດ້ຄວາມສຳຄັນຂອງພາລະບົດບາດຂອງສະພາເນາະ.